ເລື່ອງມັນມີຢູ່ວ່າ ຊິພານ້ອງໂທນໄປສີຫອມເນາະທຸກຄົນ ໄປກິນອາຫານແຊບໆມື້ນີ້ ແຕ່ວ່າເບິ່ງບັນຍາກາດທາງໄປກ່ອນທຸກຄົນ. ມື້ນີ້ໄປກັນສີ່ຄົນພວກເຮົາ. ກ່ອນໄປຮອດສີຫອມ ໂຊລິນຂໍອະນຸຍາດໃຫ້ທຸກຄົນເບິ່ງບັນຍາກາດທາງໄປເດີທຸກຄົນ ວ່າມັນຊິງາມສ່ຳໃດ. Let's go! ດຽວໂຊລິນຂໍອະນຸຍາດໃສ່ສຽງເພງເດີທຸກຄົນເດີ ວ່າມັນຊິມ່ວນສ່ຳໃດ. ຕັດພາບມາຮອດປະຕູໄຊແລ້ວທຸກຄົນ. ນີ້ທຸກຄົນມາເຄົ້າດາວຢູ່ນີ້ບໍ່? ຜູ້ໃດທີ່ເຄົ້າດາວກັບແຟນຂ້າມປີຢູ່ນີ້ ຄອມເມັນບອກໂຊລິນແດ່ເດີ. ສ່ວນໂຊລິນບໍ່ໄດ້ໄປໃສເນາະ ໂສດນອນຢູ່ຫ້ອງ. ຕັດພາບມາຮອດສີຫອມ ປຶບ ເຂົ້າຕະຫຼາດ ນ້ອງໂທນບອກວ່າຢາກກິນອາຫານທະເລອີກແລ້ວ ຢາກກິນກຸ້ງໃຫຍ່ໆ. ເມື່ອນ້ອງໂທນບອກວ່າຢາກກິນອາຫານທະເລ ໂຊລິນກໍພາໄປເລີຍທຸກຄົນ. ດຽວໄປເບິ່ງບັນຍາກາດຢູ່ຮ້ານ. ແຕ່ກ່ອນຊິໄປ ເລື່ອງມັນເກີດຂຶ້ນມີຢູ່ວ່າບໍ່ມີເງິນທຸກຄົນ. ຕອນນີ້ກໍໃຫ້ນ້ອງໂທນໄປຂໍທານ. ເຫັນໄອ້ໜຸ່ມອອຣາແຕ່ໄກ. ຕັດພາບເຂົ້າມາພາຍໃນຮ້ານກໍຈະປະມານນີ້ເລີຍເດີທຸກຄົນ. ບອກເລີຍຮ້ານນີ້ຄົນຫຼາຍທຸກມື້. ພິກັດຮ້ານນີ້ ໂຊລິນຊິມາບອກທ້າຍຄລິບເດີທຸກຄົນ. ມື້ນີ້ທາງຮ້ານເພິ່ນບອກວ່າມີເມນູໃໝ່ ເມນູເດັດກໍຄືຈໍລະເຂ້ທຸກຄົນ. ໂອ້ໂຫ ຢາກລອງວ່າ. ສະບາຍດີທຸກຄົນ. ສຳລັບໃຜທີ່ຢາກກິນບຸບເຟແບບຄຸ້ມໆ ອາຫານທະເລເດີ ມານີ້ເລີຍ ຫຼັງສີຫອມທຸກຄົນ. ບອກເລີຍວ່າຄຸ້ມນີ້. ແມ່ນແລ້ວທຸກຄົນ ບອກເລີຍມາຮ້ານນີ້ມີແຕ່ຄຸ້ມກັບຄຸ້ມ ເພາະວ່າຮ້ານນີ້ກິນບໍ່ມີຈຳກັດເວລາເດີທຸກຄົນເດີ. ບອກເລີຍວ່າຄຸ້ມກັບຄຸ້ມແນ່ນອນມາຮ້ານນີ້. ເອື້ອຍຄັບ ມາກິນຫົວອຶ່ງນຳນ້ອງບໍ່ນີ້? ທາງຮ້ານເພິ່ນຈະມີທັງອາຫານທະເລ ແລ້ວນອກຈາກອາຫານທະເລແລ້ວ ກໍຍັງມີປະເພດຊີ້ນເດີທຸກຄົນເດີ ໝູສາມຊັ້ນ. ດຽວໂຊລິນຂໍອະນຸຍາດໄປກິນກຸ້ງໂຕໃຫຍ່ໆກ່ອນເດີທຸກຄົນເດີ.